ເວລາເລັ່ງດ່ວນພີ່ນ້ອງເນາະ. ສີ່ແຍກ ແລ້ວກະເປັນວົງວຽນຂອງເຊໂນເນາະ. ສ່ວນຫຼາຍກະຊິມີລົດຈັກເນາະ ຊ່ວງເຂົ້າການພີ່ນ້ອງເນາະ, ຊ່ວງໃຜກະໄປເຂົ້າລາເຂົ້າການເນາະ. ວົງວຽນເຊໂນເດີພີ່ນ້ອງເນາະ. ດ້ານນີ້ຈະເປັນທາງໄປຫວຽດນາມ ຫຼືວ່າໄປກິວລາວບາວເນາະ ຂອງເສັ້ນທາງເລກ 9 ຊ່ວງນີ້ເນາະ. ຊ່ວງປະມານ 7 ໂມງກວ່າໆເນາະ ຕອນເຊົ້າຂອງວັນອັງຄານ. ຖືວ່າບັນຍາກາດມັນກະ ຊ່ວງນີ້ກະຄົນກຳລັງໄປລາໄປການເນາະ. ກຳລັງເລີຍພີ່ນ້ອງເອີຍເນາະ, ຄົນກຳລັງເລີ່ມເລີຍເນາະ, ໃຜກະໄປລາໄປການ. ຄັບ ພາມາຊົມບັນຍາກາດຊ່ວງຕອນເຊົ້າເນາະ, ປະມານເຂົ້າການເນາະ, ເປັນວົງວຽນຂອງເຊໂນເດີພີ່ນ້ອງ ສປປ ລາວເນາະ, ສະຫວັນນະເຂດນີ້ແຫຼະເນາະ, ເມືອງອຸທຸມພອນເນາະ. ຖືວ່າຊ່ວງນີ້ຄົນກຳລັງລີບເລັ່ງເນາະ, ເວລາເລັ່ງດ່ວນເນາະ, ບໍ່ວ່າຈະເປັນນັກຮຽນນັກສຶກສາ ພະນັກງານເນາະ, ໂຮງຈັກໂຮງງານ, ພໍ່ຄ້າຊາວຂາຍກຳລັງເຂົ້າສູ່ຊ່ວງເວລາເລັ່ງລີບເນາະ. ນີ້ກໍເປັນບັນຍາກາດອີກໜຶ່ງຂອງເຂດເມືອງອຸທຸມພອນເນາະ, ຖືວ່າເວລາຕອນເຊົ້າເນາະ ປະມານ 7 ໂມງຫາ 8 ໂມງ ກຳລັງຊິເຂົ້າການພີ່ນ້ອງເນາະ. ສ່ວນຫຼາຍມັນກໍຈະມີແຕ່ລົດຈັກເດີພີ່ນ້ອງເນາະ ຊ່ວງນີ້ເນາະ, ເພາະວ່າຍິງໃສ່ອັນໄປງ່າຍເດ້ພີ່ນ້ອງເນາະ, ໄປງ່າຍເນາະ. ວົງວຽນເຊໂນເນາະພີ່ນ້ອງ, ເປັນວົງວຽນໃຫຍ່ເນາະ. ດ້ານໜ້ານີ້ກໍຈະເປັນທາງໄປປາກເຊເດີພີ່ນ້ອງເນາະ, ທາງໄປປາກເຊເນາະ, ຈະມາໃຫ້ເຫັນບັນຍາກາດຊ່ວງຊົ່ວໂມງເລັ່ງດ່ວນເນາະ. ຕອນດ້ານນີ້ຈະເປັນທາງໄປສະຫວັນນະເຂດ ຫຼືຊິຂຶ້ນວຽງຈອກວຽງຈັນກໍໄດ້ເນາະພີ່ນ້ອງເນາະ, ກໍຊິມີຊົ່ວໂມງເລັ່ງດ່ວນແບບນີ້ແຫຼະເນາະ. ເຮົາຊິພາໄປຊົມບັນຍາກາດເຂດຕະຫຼາດໃຫຍ່ເນາະ ເຊໂນເນາະ, ເພາະວ່າເປັນເຂດຍຸດທະສາດການໄປມາເນາະ ທາງດ້ານການໄປທາງປາກເຊກໍໄດ້, ໄປທາງວຽງຈັນ, ຊິເຂົ້າສະຫວັນ, ຊິໄປກິວລາວບາວ ແມ່ນຢູ່ເຂດນີ້ແຫຼະພີ່ນ້ອງເນາະ. ນີ້ກໍເປັນຈຸດຕະຫຼາດ, ຕະຫຼາດເຊໂນພີ່ນ້ອງ, ມັນກໍຈະມີສາມແຍກພ້ອມເດີພີ່ນ້ອງເນາະ, ເພິ່ນກຳລັງມີການພັດທະນາເນາະ. ນີ້ຄືຕະຫຼາດໃຫຍ່ເຊໂນເນາະ, ເປັນສູນລວມສິນຄ້າຕ່າງໆ, ບໍ່ວ່າຈະເປັນເສື້ອຜ້າ, ເຄື່ອງຈັກ ອີເລັກໂທຣນິກຕ່າງໆແຫຼະເນາະ, ລົດຍານພາຫະນະເນາະ, ຖືວ່າຢູ່ໃນຈຸດນີ້ເນາະພີ່ນ້ອງເນາະ, ເປັນສາມແຍກ. ເສັ້ນທາງນີ້ກະຊິເມືອວຽງພຸ້ນແຫຼະພີ່ນ້ອງເນາະ, ເມືອວຽງເຂົ້າສະຫວັນເນາະ, ມັນເປັນເສັ້ນທາງແບບຄົມມະນາຄົມທີ່ວ່າຊິຂຶ້ນເໜືອລົງໃຕ້ ແມ່ນໃຊ້ເສັ້ນທາງເລກ 43 ເນາະພີ່ນ້ອງເນາະ. ເປັນເສັ້ນທາງເລກທີ 13 ໂຕນີ້ເນາະ. ສ່ວນເສັ້ນທາງໂຕນີ້ເມືອວຽງພີ່ນ້ອງ ມັນກະຈະມີຄິວລົດເນາະ, ເມືອວຽງ ແລ້ວກະຈະມີຄິວລົດ ແລ້ວກະສະຖານທີ່ປີ້ງໄກ່ພີ່ນ້ອງເນາະ, ເປັນອີກຈຸດໜຶ່ງທີ່ວ່າເຊໂນເຮົາກະມີຄວາມພາກພູມໃຈເນາະ, ເປັນເຂດຕະຫຼາດປີ້ງໄກ່ເນາະພີ່ນ້ອງເນາະ, ຕະຫຼາດປີ້ງໄກ່ ແລ້ວກະມີທີ່ພັກເຊົາບ່ອນລົດເນາະພີ່ນ້ອງ, ຫຼາຍ ຫຼາກຫຼາຍເນາະ. ຈຸດນີ້ຈະເປັນຈຸດໃຈກາງຂອງການສັນຈອນ ແລ້ວກະແຂກຕ່າງດ້າວ ທ້າວຕ່າງເມືອງມາກໍໄດ້ຜ່ານຈຸດນີ້ເນາະ, ຄືວ່າຈຸດປີ້ງໄກ່ເຊໂນເນາະ, ຕະຫຼາດທາງແບງເນາະພີ່ນ້ອງເນາະ. ເພາະວ່າມັນກໍຈະມີບັນດາຫ້າງຮ້ານຕ່າງໆເນາະ, ອັນນີ້ກໍຈະເປັນຮ້ານເດີມພີ່ນ້ອງເນາະ, ເຂົາກໍຈະມີຂາຍປີ້ງໄກ່ ຂາຍຂອງກິນຕ່າງໆເນາະ ພີ່ນ້ອງເນາະ. ພົບພໍ້ກັນໃໝ່ໃນຄລິບໜ້າເດີ ຝາກເປັນກຳລັງໃຈເດີ ຈາກບ່າວສະຫວັນເດີເນາະ. ສະບາຍດີ.